ຂໍນອບນ້ອມແດ່ພໍ່ແມ່ຄູບາອາຈານ, ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມຍາດຕິທຳທັງຫຼາຍ. ມື້ນີ້ຄະນະສົງວັດໂຄກສະຫວ່າງນ້ຳໃສ ເມືອງສອງຄອນ ແຂວງສະຫວັນນະເຂດ ກະອອກມາບິນທະບາດໂປດຍາດໂຍມຊາວບ້ານນາຈານ ເມືອງສອງຄອນ ແຂວງສະຫວັນນະເຂດ ໃນຊ່ວງເຂົ້າພັນສາ ໃນໄລຍະລະດູຝົນ 3 ເດືອນ ເພາະວ່າອອກພັນສາກະຈະບໍ່ໄດ້ບິນເນາະ ເພື່ອບໍ່ຢາກໃຫ້ມັນຕ່ຳກັບກິດວິມົນ. ກະມາພົບແມ່ໃຫຍ່ອັນໜຶ່ງ ກະຂໍໂມທະນານຳແມ່ໃຫຍ່ເດີ ໃຫ້ເຈົ້າຢູ່ດີມີແຮງ ອາຍຸໝັ້ນຂວັນຍືນ. ກະເດີນມາຮອດຄຸ້ມບ້ານກາງເນາະ, ຄຸ້ມບ້ານກາງ ກະຂໍໂມທະນານຳຄຸ້ມບ້ານກາງເດີ ອອກຕົນຍາດໂຍມ. ກະເດີນມາຮອດທ້າຍສຸດແລ້ວເດີ ກະຂໍອວຍພອນອວຍໄຊໃຫ້ແກ່ອອກຕົນຍາດໂຍມ ຈົ່ງມີແຕ່ສຸຂະພາບແຂງແຮງ ໂຊກໝານລ່ຳລວຍ ຢູ່ເຢັນເປັນສຸກ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາເດີ. ເອົາ ສາທຸ.